ວັນທີ 18 ສິງຫາ 2026 ນີ້, ກອງບັນຊາການ ປກສ ແຂວງຫົວພັນ ໄດ້ຈັດພິທີປາຖະກະຖາເລົ່າຄືນມູນເຊື້ອວັນສ້າງຕັ້ງກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຄົບຮອບ 48 ປີ 8 ສິງຫາ 1978 ເຖິງ 8 ສິງຫາ 2026 ເປັນກຽດເຂົ້າຮ່ວມ ແລະ ປາຖະກະຖາຂອງທ່ານພັນເອກ ເພັດນ້ອຍ ຫຼໍ່ລອນສີ ຮອງເລຂາຄະນະພັກ, ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີຄະນະພັກ, ຄະນະບັນຊາ, ຫົວໜ້າຫ້ອງ, ຮອງຫ້ອງ, ຫົວໜ້າຫ້ອງພະແນກ ປກສ ເມືອງຊຳເໜືອ, ຕະຫຼອດຮອດນາຍ ແລະ ພົນຕຳຫຼວດຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງເຂົ້າຮ່ວມ. ໃນພິທີ, ທ່ານພັນເອກ ເພັດນ້ອຍ ຫຼໍ່ລອນສີ ຮອງຫົວໜ້າກອງບັນຊາການ ປກສ ແຂວງ ໄດ້ຂຶ້ນເລົ່າຄືນປະຫວັດມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໃນຕະຫຼອດໄລຍະ 48 ປີ ນັບແຕ່ກຳລັງປ້ອງກັນຄວາມສະຫງົບປະຊາຊົນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 5 ເມສາ 1961 ແລະ ໄດ້ເຕີບໃຫຍ່ຂະຫຍາຍຕົວ ຕັ້ງໜ້າປະຕິບັດພາລະກິດປະຕິວັດຕໍ່ສູ້ກູ້ຊາດ ຕ້ານຈັກກະພັດຜູ້ຮຸກຮານ ເພື່ອສືບຕໍ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນວັນທີ 23 ເມສາ 1976 ໄດ້ມີມະຕິຕົກລົງຂອງນາຍົກລັດຖະມົນຕີສະບັບເລກທີ 19/ນຍ ວ່າດ້ວຍກົງຈັກການຈັດຕັ້ງຂອງກະຊວງພາຍໃນນັກຮົບເກົ່າ ແລະ ສັງຄົມສົງເຄາະ ໂດຍມີທ່ານພັນໂທ ສາລີ ໄພໂລດ ເປັນຫົວໜ້າ ແລະ ທ່ານ ຄຳອ້ວນ ຈິນລາວົງ ເປັນຮອງ, ເຊິ່ງຕໍ່ມາໄດ້ປັບປຸງພາລະບົດບາດໃຫ້ແທດເໝາະກັບສະພາບການໃນແຕ່ລະໄລຍະ, ເຊິ່ງໃນເມື່ອກ່ອນປີ 1978 ກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໃນເວລານັ້ນມີຊື່ວ່າ ກອງຕຳຫຼວດຄຸ້ມຄອງບໍລິຫານ ຂຶ້ນກັບກົມຕຳຫຼວດເທດສະບານ ກະຊວງພາຍໃນ. ປີ 1994 ໄດ້ປ່ຽນຊື່ກອງຕຳຫຼວດຄຸ້ມຄອງບໍລິຫານມາເປັນກົມຕຳຫຼວດຄຸ້ມຄອງບໍລິຫານ ແລະ ໃນວັນທີ 9 ກໍລະກົດ 2007 ກໍໄດ້ແຍກອອກຈາກກົມໃຫຍ່ຕຳຫຼວດ ມາເປັນກົມເອກະລາດ ຂຶ້ນກັບກະຊວງປ້ອງກັນຄວາມສະຫງົບໂດຍກົງ, ພ້ອມທັງປ່ຽນຊື່ກົມຕຳຫຼວດຄຸ້ມຄອງບໍລິຫານ ມາເປັນກົມຄຸ້ມຄອງພົນລະເມືອງ ແລະ ປກສ ບ້ານ. ປີ 2010 ກໍໄດ້ປ່ຽນຊື່ມາເປັນກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຈົນເຖິງປັດຈຸບັນ. ນັບແຕ່ມື້ສ້າງຕັ້ງຈົນເຖິງປັດຈຸບັນ ແມ່ນເຮັດໜ້າທີ່ຊີ້ນຳຕາມສາຍຕັ້ງວິຊາສະເພາະຢູ່ ປກສ ນະຄອນຫຼວງວຽງຈັນ, ບັນດາ ປກສ ແຂວງໃນຂອບເຂດທົ່ວປະເທດ. ອັນພົ້ນເດັ່ນທີ່ສຸດໃນປັດຈຸບັນ ໄດ້ສຸມໃສ່ວຽກງານສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວດິຈິຕອນ, ໄດ້ໂອນຖ່າຍສຳມະໂນຄົວແບບເຈ້ຍເຂົ້າສູ່ລະບົບຖານຂໍ້ມູນເອເລັກໂຕນິກໃນທົ່ວປະເທດ. ນັບແຕ່ວັນທີ 7 ພະຈິກ 2024 ຮອດວັນທີ 29 ມິຖຸນາ 2026 ໂອນຖ່າຍຂໍ້ມູນເອເລັກໂຕນິກໄດ້ຈຳນວນ 648,521 ສຳນວນ, ໄດ້ໂອນຖ່າຍສຳເລັດ 611,634 ສຳນວນ ເທົ່າກັບ 94.34 ສ່ວນຮ້ອຍ, ຈົດທະບຽນສຳມະໂນຄົວດິຈິຕອນໄດ້ 4,926,830 ຄົນ, ຍິງ 2,505,559 ຄົນ, ຍົກຍ້າຍທີ່ຢູ່ຖາວອນ 61,442 ໃບ, ໜັງສືຢັ້ງຢືນສຳມະໂນຄົວ ສຄ 07 ຈຳນວນ 18,736 ໃບ. ຈາກນັ້ນຍັງໄດ້ຜ່ານແຈ້ງການເປີດນຳໃຊ້ແອັບພລິເຄຊັນ ແລະ ຢຸດການນຳໃຊ້ບັດປະຈຳຕົວແບບເກົ່າ, ຄຳສັ່ງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 16 ລົງວັນທີ 16 ກໍລະກົດ 2026 ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດຕື່ມອີກ. ທັງນີ້ກໍເພື່ອເຮັດໃຫ້ນາຍ ແລະ ພົນຕຳຫຼວດຮຸ່ນສືບທອດ ໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ກ່ຽວກັບປະຫວັດສາດການກຳເນີດ, ການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານອັນໂດດເດັ່ນຂອງບັນດານັກຮົບປະຕິວັດ ແລະ ພະນັກງານອາວຸໂສບຳນານ ໃຫ້ນາຍ ແລະ ພົນຕຳຫຼວດຮຸ່ນຫຼັງ ໄດ້ສະແດງຄວາມຮູ້ບຸນຄຸນ ແລະ ຈົດຈຳຜົນງານຄຸນງາມຄວາມດີຕະຫຼອດກາລະນານ.